ດີ ພົບກັບຂ້າພະເຈົ້າ ພັດສະລິນ ແກ້ວດາລາ ຮັບໜ້າທີ່ເປັນພິທີກອນໃນຕອນນີ້. ປັດຈຸບັນເມຍລີພ້ອມດ້ວຍທີມງານລາວໂທລະຄົມ ໄດ້ຢູ່ທີ່ມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ໃນງານຕະຫຼາດນັດສະໝັກງານ ມຊ ຄັ້ງທີ 9 ແລະ ໃນນັ້ນຍັງມີການມອບຮັບທຶນການສຶກສາຈາກບໍລິສັດລາວໂທລະຄົມມະນາຄົມມະຫາຊົນອີກດ້ວຍ. ສະນັ້ນບໍ່ລໍຊ້າ ເຂົ້າໄປຮັບຊົມ ນຳທາງເຕັກໂນໂລຈີ ຢູ່ຄູ່ລາວນີ້ຫຼາຍປີມີມາ ຜູ້ທຳອິດໃນລາວທີ່ນຳ 3G ມາສ້າງສາ 4G ມີມາຢູ່ແຖວໜ້າໃນຂົງເຂດອາຊຽນ. ສະບາຍດີ ພົບກັບຂ້າພະເຈົ້າ ພັດສະລິນ ແກ້ວດາລາ ແລະ ດ້ານຫຼັງຂອງຂ້າພະເຈົ້າຈະເປັນນ້ອງໆນັກສຶກສາທີ່ວ່າໄດ້ຮັບທຶນການສຶກສາຈາກບໍລິສັດລາວໂທລະຄົມມະນາຄົມມະຫາຊົນຄັ້ງທີ 10 ນີ້. ແລ້ວເຮົາຈະມາຖາມທ່ານທັນສະໄໝວ່າ ໃຫ້ເວົ້າກ່ຽວກັບການມອບທຶນການສຶກສາໃນຄັ້ງທີ 10 ນີ້ວ່າເປັນແນວໃດ? ເຈົ້າ ສະບາຍດີທ່ານ. ກະດັ່ງບັນດາທ່ານອາດຈະໄດ້ຮັບຊາບແລ້ວເນາະວ່າ ຕະຫຼອດໄລຍະ 23 ປີທີ່ທາງລາວໂທລະຄົມຂອງພວກເຮົາໄດ້ກໍ່ຕັ້ງ ແລະ ກະດຳເນີນທຸລະກິດມາ, ທາງຄະນະພັກ, ຄະນະອຳນວຍການ ແລະ ພະນັກງານຂອງລາວໂທລະຄົມທຸກທົ່ວໜ້າ ຍາມໃດກໍໃຫ້ເຫັນຄວາມສຳຄັນໃນດ້ານການພັດທະນາວຽກງານຊັບພະຍາກອນມະນຸດ, ໂດຍສະເພາະແລ້ວແມ່ນການກະຕຸກຊຸກຍູ້ສົ່ງເສີມທຶນການສຶກສາໃຫ້ແກ່ນ້ອງໆນັກສຶກສາ ທີ່ມີຄວາມພະຍາຍາມ, ມີຄວາມຢາກຮ່ຳ, ຢາກຮູ້, ຢາກຮຽນ, ຮຽນໃຫ້ເກັ່ງ, ແຕ່ວ່າຂາດທຶນການສຶກສາ. ລາວໂທລະຄົມພວກເຮົາກໍໄດ້ເຫັນມອງຄວາມສຳຄັນໂຕນີ້, ກໍໄດ້ຮັບກຽດເຊີນຈາກທາງມູນນິທິການສຶກສາຂອງທາງມະຫາວິທະຍາໄລແຫ່ງຊາດ, ເຊິ່ງວ່າທາງລາວໂທລະຄົມຂອງພວກເຮົາເອງກໍໄດ້ປະກອບສ່ວນເຂົ້າໃນໂຄງການດັ່ງກ່າວນີ້ເປັນໄລຍະເວລາ 10 ປີແລ້ວເນາະ. ເຊິ່ງວ່າຕົກເປັນມູນຄ່າທັງໝົດກໍປະມານ 500 ລ້ານກີບໃນ 10 ປີ, ເຊິ່ງວ່າແຕ່ລະປີທາງລາວໂທລະຄົມຂອງພວກເຮົາກໍໄດ້ມອບທຶນການສຶກສາ 50 ລ້ານກີບ ເພື່ອຊຸກຍູ້ໂຄງການດັ່ງກ່າວນີ້. ເຈົ້າ ແລະ ອີກຄັ້ງໜຶ່ງເນາະ ກັບມາພົບກັນກັບເມຍລີອີກແລ້ວເນາະ, ເຊິ່ງວ່າຕອນນີ້ເມຍລີຢູ່ກັບທ່ານ ຮສ ປອ ສົມຈັນ ບຸນພັນມີ ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ. ເຮົາຈະມາຖາມຄວາມຮູ້ສຶກອາຈານເນາະວ່າ ຕາງໜ້ານ້ອງໆນັກສຶກສາທີ່ວ່າໄດ້ຮັບທຶນການສຶກສາຈາກບໍລິສັດລາວໂທລະຄົມເນາະ ວ່າຮູ້ສຶກແນວໃດແດ່ອາຈານ? ເຈົ້າ ຂໍສະບາຍດີເນາະ, ຂ້າພະເຈົ້າອາຈານສົມຈັນ ບຸນພັນມີ ຮອງອະທິການບໍດີມະຫາໄລແຫ່ງຊາດ. ມື້ນີ້ຮູ້ສຶກດີອົກດີໃຈເປັນພິເສດເນາະ, ແລ້ວກໍດ້ວຍຄວາມຮູ້ບຸນຄຸນທີ່ວ່າຄັ້ງນີ້ເປັນຄັ້ງທີ 10 ທີ່ທາງບໍລິສັດລາວໂທລະຄົມມະນາຄົມມະຫາຊົນໄດ້ມອບທຶນການສຶກສາໃຫ້ແກ່ນັກສຶກສາມະຫາໄລແຫ່ງຊາດເປັນຄັ້ງທີ 10. ອັນກໍຄືທຸກຄັ້ງ ຂ້າພະເຈົ້າຮູ້ສຶກດີອົກດີໃຈຫຼາຍ, ຮູ້ສຶກແບບປີຕິຊົມຊື່ນກັບນ້ອງໆນັກສຶກສາທີ່ວ່າໄດ້ຮັບທຶນການສຶກສາໃນຄັ້ງນີ້. ແລ້ວກໍຂ້າພະເຈົ້າກໍຂໍຕາງໜ້າແກ່ຄະນະນຳມະຫາໄລແຫ່ງຊາດ, ຄູອາຈານຈາກຄະນະວິຊາຕ່າງໆ ທັງໝົດ 1897 ຄົນ ແລ້ວກໍນ້ອງໆນັກສຶກສາເນາະ, ທັງຜູ້ທີ່ໄດ້ຮັບທຶນ ກໍຄືຜູ້ທີ່ບໍ່ທັນໄດ້ຮັບທຶນ ແຕ່ກໍຈະໄດ້ຮັບທຶນໃນພາຍໜ້າເນາະ. ຂໍສະແດງຄວາມຮູ້ບຸນຄຸນມາຍັງການນຳຂອງບໍລິສັດ, ບັນດາພະນັກງານທຸກໆທ່ານ ທີ່ວ່າຍາມໃດກໍເປັນຫ່ວງເປັນໃຍຕໍ່ກັບການສຶກສາ ແລະ ໃຫ້ຄວາມສຳຄັນຕໍ່ການຊຸກຍູ້ສົ່ງເສີມການສຶກສາ. ເຖິງວ່າກ້ອນທຶນທີ່ທາງບໍລິສັດໄດ້ບີແບ່ງໃຫ້ແຕ່ລະປີຫັ້ນ ມັນມີຄວາມໝາຍຄວາມສຳຄັນຫຼາຍ. ກໍຂ້າພະເຈົ້າກໍຮູ້ສຶກພາກພູມໃຈທີ່ວ່າທຸກພາກສ່ວນເນາະ, ບໍ່ວ່າທາງພາກສ່ວນທຸລະກິດ ຫຼືວ່າອົງການຕ່າງໆໃນສັງຄົມທີ່ໃຫ້ຄວາມສຳຄັນແກ່ການສຶກສາ, ໃຫ້ການສະໜັບສະໜູນ ເຊິ່ງຈະເຮັດໃຫ້ການສຶກສາຂອງລາວເຮົາ ກໍຄືການພັດທະນາຊັບພະຍາກອນມະນຸດຂອງເຮົາ ລາວເຮົານີ້ນັບມື້ນັບເຂັ້ມແຂງຂຶ້ນ ທຽບທັນກັບພາກພື້ນ ແລະ ສາກົນຕໍ່ໄປ. ເຈົ້າ ຂໍຂອບໃຈຫຼາຍໆ. ເຈົ້າ ສະບາຍດີ ແລະ ຕອນນີ້ເມຍລີໄດ້ຢູ່ກັບນ້ອງນັກສຶກສາທັງສອງນ້ອງເນາະ ທີ່ວ່າໄດ້ຮັບທຶນການສຶກສາ. ໃນນີ້ຮູ້ສຶກວ່າມີນ້ອງຄົນໜຶ່ງເນາະ ທີ່ວ່າໄດ້ຮັບທຶນການສຶກສາມາ 2 ປີແລ້ວ. ດຽວເຮົາຈະມາຖາມຊື່ສຽງຮຽງນາມ ແລ້ວກໍຄວາມຮູ້ສຶກເນາະ ທີ່ວ່າໄດ້ຮັບທຶນການສຶກສາຈາກບໍລິສັດລາວໂທລະຄົມວ່າເປັນແນວໃດ. ອ່ະ ນ້ອງຜູ້ຍິງກ່ອນເລີຍ. ສະບາຍດີ, ນ້ອງຊື່ວ່າ ໂມນາ ມະນີຈັນ, ຮຽນຢູ່ປີ 3 ຂອງສາຂາເສດຖະກິດຂອງຄະນະກະເສດສາດ, ມາຈາກນະຄອນຫຼວງແຫຼະ. ເຈົ້າ. ຄວາມຮູ້ສຶກຂອງນ້ອງກໍຄືແບບດີໃຈຫຼາຍທີ່ໄດ້ຮັບທຶນນີ້, ດີໃຈຫຼາຍທີ່ໄດ້ຮັບທຶນລາວໂທລະຄົມ. ປີນີ້ກໍເປັນປີທີ 2 ແລ້ວທີ່ນ້ອງໄດ້ຮັບທຶນນີ້ ແລະ ນ້ອງຈະປະຕິບັດໜ້າທີ່ເຮັດໃຫ້ດີ, ຕັ້ງໃຈຮຽນ ເພື່ອຈະໄດ້ຮັບທຶນນີ້ອີກຕໍ່ໄປ. ເຈົ້າ. ອ່ະ ນ້ອງຜູ້ຊາຍເລີຍ ເວົ້າຄວາມຮູ້ສຶກຕົວເອງເນາະ. ເຈົ້າ ສະບາຍດີເນາະ. ນ້ອງກໍຊື່ ສຸກສະຫວັນ ພານຸວົງ ມາຈາກຄະນະວິທະຍາສາດທຳມະຊາດ ພາກວິຊາຄອມພິວເຕີ ແລ້ວກະສາຂາພັດທະນາໂປຣແກຣມ ເຊິ່ງວ່ານ້ອງກະມາຈາກຕ່າງແຂວງເນາະ. ຄັ້ງນີ້ກະຄືເປັນໂອກາດທີ່ວ່ານ້ອງໄດ້ຮັບທຶນຈາກລາວໂທລະຄົມ ເຊິ່ງວ່າເປັນຄັ້ງທຳອິດທີ່ແບບວ່ານ້ອງຮູ້ສຶກວ່າມີຄວາມຕື່ນເຕັ້ນຫຼາຍ ຄັ້ງທຳອິດທີ່ແບບວ່າໄດ້ທຶນ ໄດ້ຍິນອາຈານແຈ້ງໄປວ່າໄດ້ທຶນ ກະແບບ ໂອ້ຍ ອີ່ຫຼີບໍ່ ໄດ້ທຶນອີ່ຫຼີບໍ່ ເຈົ້າ ປະມານນີ້ ຕື່ນເຕັ້ນຫຼາຍ ແມ່ນ ຕື່ນເຕັ້ນຫຼາຍ ແລ້ວກະຮູ້ສຶກຂອບໃຈ ແລ້ວກະທີ່ວ່າທາງບໍລິສັດຂອງເພິ່ນໃຫ້ໂອກາດທຶນນ້ອງ ເປັນທຶນການສຶກສາຄັ້ງນີ້ ແລ້ວກະນ້ອງຊິນຳທຶນການສຶກສາຄັ້ງນີ້ໄປບໍລິຫານ ຫຼືວ່າໄປສຶກສາ ໂດຍໄປນຳໃຊ້ໃນການຮຽນໃຫ້ດີຂຶ້ນກວ່າເກົ່າ. ເຈົ້າ ແລະນັ້ນກໍຄືຄວາມຮູ້ສຶກຂອງທັງສອງນ້ອງເນາະ ທີ່ວ່າໄດ້ຮັບທຶນການສຶກສາຈາກບໍລິສັດລາວໂທລະຄົມ. ເຮົາຈະໄປພົບກັບອີກໜຶ່ງນ້ອງເນາະ ທີ່ວ່າເພິ່ນຈະມາຝາກໃຫ້ນ້ອງໆທີ່ວ່າຢາກໄດ້ທຶນການສຶກສາຄືກັບເພິ່ນ ຈະຕ້ອງເຮັດແນວໃດ. ເຮົາໄປພົບກັບອີກນ້ອງນັ້ນນຳກັນເລີຍ. ໂດຍເນາະ ເຈົ້າ ສະບາຍດີ ຂ້າພະເຈົ້າເອງມີຊື່ວ່ານາງກຸຫຼາບ ສອງວົງສອນເນາະ ມາຈາກຄະນະສິ່ງແວດລ້ອມ ນັກສຶກສາປີທີ 3. ນ້ອງເອງກະໄດ້ຮັບທຶນຈາກບໍລິສັດລາວໂທລະຄົມເນາະ. ນ້ອງເອງກະຢາກຂໍຝາກຝັງນ້ອງໆ ແລ້ວກະໝູ່ເພື່ອນທຸກຄົນເນາະ ທີ່ວ່າຢາກໄດ້ຮັບທຶນການສຶກສານີ້ ກະຄືເນາະ ກ່ອນອື່ນເຮົາກໍຕ້ອງຕັ້ງໃຈຮຽນຫັ້ນແຫຼະ ຕັ້ງໃຈຮຽນ ແລ້ວກໍຝຶກຝົນຫຼໍ່ຫຼອມຕົວເອງ ເພື່ອວ່າຈະໄດ້ຮັບທຶນແບບນີ້ເນາະ. ແລະທ້າຍນີ້ກໍຂໍຂອບໃຈທາງບໍລິສັດລາວໂທລະຄົມເນາະ ທີ່ເປັນຜູ້ໃຫ້ທຶນເນາະ ທຶນການສຶກສາອັນທີ່ດີແບບນີ້ຕະຫຼອດມາເນາະ ຂໍຂອບໃຈ.